ມື້ນີ້ເຮົາຈະພາທຸກຄົນມາຮູ້ຈັກກັບບ້ານວັງຄົນ. ບ້ານວັງຄົນເປັນບ້ານໜຶ່ງໄດ້ຮັບການຖິ້ມລະເບີດຈາກລູກບົມຈຳນວນຫຼາຍ. ຈັ່ງຊັ້ນຫຼັງໆສົງຄາມມານີ້ກະຖືວ່າອຸບັດຕິເຫດ ແລະກະຄວາມເປັນອັນຕະລາຍກະຍັງມີຫຼາຍເນາະ. ໂດຍສະເພາະກະແມ່ນປະຊາຊົນຜູ້ທີ່ມັກຊອກຢູ່ຫາກິນ, ຜູ້ທີ່ມັກໄປປ່າໄປດົງ ຍິງນົກຍິງໜູ ກະຍັງໄດ້ຮັບບາດເຈັບເສຍຊີວິດທຸກປີ. ຈັ່ງຊັ້ນກະຖືວ່າທາງທີມງານໄທເຮົາກະມາບອກໃຫ້ທຸກຄົນໄດ້ຮັບຮູ້ນຳກັນ ກ່ຽວກັບປະຫວັດຄວາມເປັນມາຂອງສົງຄາມ, ໂດຍສະເພາະກະແມ່ນເມືອງບົວລະພາ ແຂວງຄຳມ່ວນໄທເຮົານີ້ແຫຼະ. ປັດຈຸບັນນີ້ເນາະ ກະຖືວ່າການຊອກຢູ່ຫາກິນ ຫຼືວ່າການດຳລົງຊີວິດ ເຮັດໄຮ່ເຮັດນາກະຍັງຫຍຸ້ງຍາກລຳບາກຢູ່ໃນປັດຈຸບັນນີ້. ອັນນີ້ແຫຼະຖືວ່າເປັນບ່ອນຫາກິນຂອງປະຊາຊົນ. ຖືວ່າຍາມຢາກກິນປາກະລົງມາຫາໃນຂຸມບົມນີ້ເນາະ, ກະພໍໄດ້ປີ້ງໄດ້ຢູ່ໄດ້ກິນຢູ່.